ສະບາຍດີພີ່ນ້ອງ ສະບາຍດີ ສະບາຍດີພີ່ນ້ອງ. ມື້ນີ້ພາພີ່ນ້ອງມາຫຼິ້ນບຸນບ້ານ ບຸນບ້ານນອກພີ່ນ້ອງເອີຍ ບຸນບ້ານນອກບ້ານນາເຮົາ. ຄືໂມ່ຊັ້ນ. ບຸນບ້ານເດີພີ່ນ້ອງເດີ ບຸນບ້ານນອກບ້ານນາ. ບຸນບ້ານນອກກໍຊິເປັນປະມານນີ້ແຫຼະທຸກຄົນ. ທ່ຽວບຸນບ້ານນອກນຳກັນ. ນາງເອກ ນາງເອກ ນັ່ງເບິ່ງກ້ອງແດ່ຕິນາງ. ໄປຫຍັງ? ໄປບໍ່ຈັກ ໄປບໍ່ຈັກ. ໂອ້ ແບບນີ້ເລີຍຫວາ? ຟ້ອນປິດຫຼັງໃສ່ຊິຫວາ? ໝໍລຳເລື່ອງພີ່ນ້ອງ. ວ້າວ ໝໍລຳເລື່ອງວ່າຊັ້ນ. ແລ້ວເຮົາຊິໄປເບິ່ງໄດ້ແນວໃດລະບາດນີ້? ມັນບໍ່ໄດ້ຍິນ ບໍ່ໄປ ໄປ. ໄດ້ເບິ່ງແຕ່ທາງຫຼັງພີ່ນ້ອງເອີຍ ທາງໜ້າເບິ່ງບໍ່ໄດ້ ຄົນເຕັມ. ເດີ່ນນ້ອຍໆ ແບບມັນແຄບນະພີ່ນ້ອງ ມັນແຄບໆ. ວ່າພີ່ນ້ອງເອີຍ ເຫັນແຕ່ທາງຫຼັງວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ຢາກເບິ່ງລຳເລື່ອງ ກໍເຫັນແຕ່ຂາ ພີ່ນ້ອງເອີຍ ລຳຂາລະບາດນີ້. ຄົນຫຼາຍ ຄົນຫຼາຍ ພີ່ນ້ອງເອີຍ ບຸນບ້ານນອກ ຜູ້ຊາຍຍັງອ່ອນກວ່າຜູ້ຍິງ. ບຸນບ້ານນອກ ຄົນຫຼາຍ ຄົນຫຼາຍ ເບິ່ງລຳເລື່ອງເຫັນແຕ່ຂາ ມາຊ້າໂພດ ພີ່ນ້ອງເອີຍ. ເປັນຈັ່ງໃດ ສຳພາດເບິ່ງຕິ ຄວາມຮູ້ສຶກການເບິ່ງລຳເລື່ອງມື້ນີ້ເປັນແນວໃດ? ບໍ່ ເປັນແນວໃດ ຄວາມຮູ້ສຶກເບິ່ງລຳເລື່ອງມື້ນີ້ນະ? ຄວາມຮູ້ສຶກແບບ ມັນຄາໃຈແນວໃດບຸ ພີ່ນ້ອງເອີຍ ມັນເຫັນແຕ່ຂານັ້ນນະ. ຄົນ ພີ່ນ້ອງເອີຍ ຄົນ ໂອ້ຍ ເຕັມເລີຍ ພີ່ນ້ອງເອີຍ ຄົນເຕັມເລີຍ. ມາບຸນບ້ານຫ້ວຍໄຜ່ພີ່ນ້ອງ ບຸນບ້ານ ຢູ່ເມືອງສຸຂຸມາ ແຂວງຈຳປາສັກພີ່ນ້ອງ. ມີລຳເລື່ອງໃຫ້ອີກເດ້ພີ່ນ້ອງເອີຍ ຄົນເຕັມເລີຍພີ່ນ້ອງ. ໄປຫາຊື້ໄຂ່ດຸງກິນ ໄປ ໄປ ໄປຫາຊື້ໄຂ່ລູກກິນພີ່ນ້ອງ. ເບິ່ງກະເບິ່ງ ໄດ້ເບິ່ງແຕ່ຂາເຂົາເວີຍ ບໍ່ເຫັນໜ້າເວີຍ ຄົນມັນຫຼາຍພີ່ນ້ອງເອີຍ. ຍ່າງໄປຍ່າງມາຊິມານອນ. ເອົາໄຂ່ລູກຈາກນັ້ນລະ ເມືອກິນຢູ່ເຮືອນບໍ່? ບໍ່ ລຳເລື່ອງກະມັນບໍ່ມີບ່ອນເບິ່ງເລີຍເດ້ ແມ່ນບໍ່? ວ່າບໍ່ນາງ? ວ່າບໍ່ລູກ? ໄຂ່ລູກບໍ່? ບໍ່ ໄຂ່ລູກ. ນາງ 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 ປິ່ນມາຕິ. ຄືອັນນີ້ ອັນນີ້ໄດ້ ເອົາໄດ້ເດີ ນີ້ເດີ. ເອົາຈັກໜ່ວຍຫະ? ຍິນບໍ່? ກິນກະໄດ້ ໄດ້ຍິນບໍ່? ໃຫ້ເອື້ອຍກິນນຳເດີ. ວ່າຈະບໍ່ເວົ້າຄືບ້າເວີຍຊັ້ນ. ກິນໝົດບໍ່ລະ? ແປດ ສີ່ໜ່ວຍ. ເບິ່ງດູ ເບິ່ງກ້ອງນີ້. ມາແດ່ ແມ່ຍາຍເອີຍ. ຍາຍ ຍາຍ ເອົາເງິນແດ່ຍາຍ. ຍາຍ ສີ່ໜ່ວຍ. ເບິ່ງໜ້າກ່ອນຕິ. ແຈ່ວເດ້ຊະ ໄດ້ແລ້ວຫວາ? ໄດ້ບໍ່ຍາຍ? ກິນຢູ່ເຮືອນພຸ້ນຫວາ? ຢາກກະເອົາຕິ. ໄປຫາຜັກ ເອົາ ເອົາຕົວນ້ອຍນີ້ ເອົາຕົວນັ້ນນະ. ຕົວນີ້ກະຫ້າບໍ່? ຊື້ລູກຊີ້ນ. ໄປນາງ. ອັນເທົ່າໃດ? ໃຫ້ 3000. ໂອ້. ໄປໃສ? ເຂົາເອົາອັນທຸກຢ່າງ 6000 ຫັ້ນມາຂາຍຢູ່ນີ້ 10000 ວ່າຊັ້ນເນາະ. ໄດ້ຂາຍດີໆເນາະ. ຢາກລອງບໍ່? ເອົາຕິ ເອົາໄໝ? ເບິ່ງຊິໃຫ້ລອງເບິ່ງນະ ຢູ່ໃສເຈົ້າຂອງເຂົາ. ເອົາສັກສັດເອົາຫຍັງມາທົດສອບເບິ່ງຕິ. ກາຕູນບໍ່? ເທົ່າໃດວະສັດກາຕູນ? ອໍ ລອງເບິ່ງຕິ. ສັດກາຕູນນັ້ນເທົ່າໃດວະ? ສາມລູກ 15 ວະ? ເອົາຕົວໃຫຍ່ຫັ້ນບໍ່? ເທົ່າໃດ? ເບິ່ງ ອ້າຍຊິເຮັດໃຫ້ເບິ່ງເດີ ສາມລູກຖືກໝົດເລີຍ. ລອງບໍ່? ສັດເອົາຂະໜົມ ເອົາຂະໜົມວຸ້ນນັ້ນຫວາ? ແກ້ວຕາເວັນຫວາ? ແກ້ວຕາເວັນຫັ້ນເທົ່າໃດຫວາ? ສາມລູກເທົ່າໃດອ້າຍ? ເອົາຕິ ເຈົ້າສັດຕິ. ຕອນນີ້ເຮົາກໍໄດ້ກັບມາແລ້ວທຸກຄົນ. ສາວນີມກັບບ່າວທັດກໍໄດ້ກັບມາແລ້ວ ເພາະວ່າໄປເບິ່ງກໍໄດ້ເຫັນແຕ່ຂາເຂົາ ເບິ່ງລຳເລີງກໍເຫັນແຕ່ເຄິ່ງໜຶ່ງພີ່ນ້ອງເອີຍ. ໜ້າຕາສາວເຕັ້ນບໍ່ຊິກໍບໍ່ເຫັນຊ້ຳ ໜ້າຕານັກຮ້ອງກໍບໍ່ເຫັນຊ້ຳ ວ່າຊັ້ນເອີຍ ພີ່ນ້ອງເອີຍ. ກໍເລີຍກັບມາເຝົ້າເຮືອນຊະ. ມີຄົນຢູ່ເຮືອນແດ່ພີ່ນ້ອງເອີຍ. ຢ່າລືມກົດຕິດຕາມ ກົດໄລ ກົດແຊໃຫ້ເດີພີ່ນ້ອງເອີຍ. ພົບກັນໃນຄລິບຕໍ່ໄປ. ຂໍຂອບໃຈພີ່ນ້ອງ.